ບາຍດີ. ຂ້ານ້ອຍແມ່ອອກ ບົວເງິນ ທຳມະວົງ ຫຼື ແມ່ອອກຈັດເຕັມ. ມື້ນີ້ຂ້ານ້ອຍຂໍອະນຸຍາດມາທ່ອງພະສູດ ກະຄືມີຊື່ພະສູດວ່າ ການໃຫ້ທານເປັນເຫດໃຫ້ເກີດຊັບ. ມາລິກາ ມາຕຸຄຳບາງຄົນໃນໂລກນີ້ ບໍ່ເປັນຜູ້ມັກຮ້າຍ, ບໍ່ອັ່ງໄປດ້ວຍຄວາມຄັບແຄ້ນໃຈ, ຖືກຮ້າຍດ່າແມ່ນວ່າຮຸນແຮງ ກໍບໍ່ຂັດເຄືອງ, ບໍ່ສູນຂຽດ, ບໍ່ກະຟຶດກະຟັດ, ບໍ່ແຂງກະດ້າງ, ບໍ່ສະແດງຄວາມຮ້າຍ, ຄວາມຂັດເຄືອງ ແລະ ຄວາມບໍ່ພໍໃຈໃຫ້ປາກົດ ແລະ ເປັນຜູ້ໃຫ້ທານຄື ເຂົ້າ, ນ້ຳ, ເຄື່ອງນຸ່ງຫົ່ມ, ຍານພາຫະນະ, ດອກໄມ້, ຂອງຫອມ, ເຄື່ອງລູບທາ, ທີ່ນອນ, ທີ່ຢູ່ອາໄສ ແລະ ປະທີບໂຄມໄຟແດ່ສະມະນະ ຫຼື ພາມ. ຖ້າມາຕຸຄຳນັ້ນຈຸຕິຈາກອັດຕະພາບນັ້ນແລ້ວ, ກັບມາສູ່ຄວາມເປັນຢ່າງນີ້, ກັບມາເກີດໃນທີ່ໃດໆ, ຍ່ອມເປັນຜູ້ມີຮູບງາມ, ໜ້າເບິ່ງ, ໜ້າຊົມ, ປະກອບດ້ວຍເປັນຜູ້ມີຜິວພັນງົດງາມຍິ່ງ, ທັງເປັນຜູ້ຮັ່ງມີ, ມີຊັບຫຼາຍ, ມີໂພຄະຊັບສົມບັດຫຼາຍ ແລະ ສູງສັກ. ມານົບປະຕິປາທາ ທີ່ເປັນໄປເພື່ອຄວາມມີໂພຄະຊັບຫຼາຍນີ້ ຄືການໃຫ້ເຂົ້າ, ນ້ຳ, ເຄື່ອງນຸ່ງຫົ່ມ, ຍານພາຫະນະ, ດອກໄມ້, ຂອງຫອມ, ເຄື່ອງລູບທາ, ທີ່ນອນ, ທີ່ຢູ່ອາໄສ ແລະ ປະທີບໂຄມໄຟແດ່ສະມະນະ ຫຼື ພາມ. ສາທຸ.